ໃນທ້າຍອາທິດທີ່ຜ່ານມານີ້ ຢູ່ທີ່ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ສ້າງຂະບວນການແຂ່ງຂັນກິລາເປຕັງຂຶ້ນ ເພື່ອເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 1 ຂອງຄະນະພັກຮາກຖານ ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໂດຍໃຫ້ກຽດເຂົ້າຮ່ວມໃນພິທີຂອງທ່ານ ໂພຄຳ ຈັນທະສຸກ ເລຂາຄະນະພັກຮາກຖານ ພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີບັນດາພະນັກງານທົ່ວພະແນກກະສິກຳ ແລະ ສິ່ງແວດລ້ອມແຂວງເຂົ້າຮ່ວມ. ຈຸດປະສົງໃນການຈັດກິດຈະກຳໃນຄັ້ງນີ້ ກໍເພື່ອເປັນຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 1 ຂອງຄະນະພັກຮາກຖານ ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໃຫ້ມີບັນຍາກາດຟົດຟື້ນ ແລະ ເຕັມໄປດ້ວຍຄວາມໝາຍຄວາມສຳຄັນຢ່າງເລິກເຊິ່ງ, ພ້ອມທັງເປັນການພົບປະແລກປ່ຽນບົດຮຽນລະຫວ່າງພະແນກກະສິກຳ ແລະ ສິ່ງແວດລ້ອມແຂວງ ກັບຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງອ້ອມຂ້າງ ໃຫ້ມີຄວາມສາມັກຄີແໜ້ນແຟ້ນຍິ່ງໆຂຶ້ນ. ສຳລັບທີມທີ່ເຂົ້າແຂ່ງຂັນໃນຄັ້ງນີ້ມີທັງໝົດ 17 ທີມ, ໃນນັ້ນມີທີມຍິງ 14 ທີມ. ຜ່ານການແຂ່ງຂັນປະເພດຊາຍທີ 1 ໄດ້ແກ່ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງບໍລິຄັນ, ທີ 2 ຂະແໜງສິ່ງແວດລ້ອມ, ທີ 3 ຂະແໜງທີ່ດິນ, ສ່ວນເພດຍິງ ທີ 1 ຂະແໜງທີ່ດິນ, ທີ 2 ຂະແໜງປ່າໄມ້, ທີ 3 ຂະແໜງສິ່ງແວດລ້ອມ.